ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີບີອາສາຊິມາຣີວິວກ່ຽວກັບທີ່ວ່າຫົວຕໍ່ ຫຼືວ່າແມ່ພິນເນາະ. ອັນນີ້ທີ່ວ່າທ່ານລູກຄ້າຝັ່ງລາວສັ່ງມາເນາະ, ຊິເປັນທີ່ວ່າລູກມໍເຕີ ແລ້ວກະລູກຮອນໂດເນາະ, ປະມານນີ້ນະ. ຈະດັນເລືອກແບບນີ້ເນາະ, ແມ່ພິນຂອງຂ້າພະເຈົ້າທີ່ວ່າອອກແບບນີ້ເນາະ, ມັນເປັນສະແຕນເລສເນາະ ອັນນີ້ເນາະ. ປະມານນີ້ແຫຼະເນາະ, ໃໝ່ລ່າສຸດເນາະ, ມັນເປັນສະແຕນເລສເນາະ. ມັນຈະບໍ່ຄືທີ່ວ່າຂອງຫ້າງອື່ນເນາະ, ບໍ່ລົງກັນແນ່ນອນເນາະ, ເຄື່ອງຂອງຂ້າພະເຈົ້ານີ້ເນາະ. ປະມານນີ້ແຫຼະເນາະ, ຈະເປັນແມ່ພິນ ຫຼືວ່າຫົວຕໍ່ເນາະ. ອັນນີ້ທີ່ວ່າຂ້າພະເຈົ້າອອກແບບໃຫ້ລູກຄ້າທາງຝັ່ງລາວນີ້, ໂຕນີ້ນ້ຳໜັກທີ່ວ່າ 18 ແກນເນາະ, ຂະໜາດ 5.52 ເນາະ. ໂຕນີ້ນ້ຳໜັກ 21 ແກນເນາະ, ຂະໜາດ 5.52 ເນາະ, ມໍເຕີນີ້ເນາະ. ຮອນໂດນີ້ 18 ແກນເນາະ, ໂຕນີ້ 21 ແກນເນາະ. ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ, ສຳລັບທີ່ວ່າແມ່ພິນ ຫຼືວ່າຫົວຕໍ່ອີ່ຫຍັງຕ່າງໆເນາະ. ອັນນີ້ຈະເປັນທີ່ວ່າໂຕເຂັມໂຕຕອກເນາະ. ໂຕເຂັມໂຕຕອກນີ້ມັນຈະມີແມ່ເຫຼັກຢູ່ນຳເນາະ ໂຕນີ້ເນາະ. ມັນສາມາດຕີໄດ້ເນາະ ແມ່ເຫຼັກໂຕນີ້ເນາະ, ເຫັນບໍ່? ມັນຈະມີແມ່ເຫຼັກຢູ່ນຳເນາະ, ປະມານນີ້ເນາະ. ອັນນີ້ທີ່ວ່າກົວເນາະ, ແຕ່ວ່ານອກອັນນີ້ບໍ່ແມ່ນເຫຼັກແທ້ເນາະ, ແຕ່ວ່າເຫຼັກແທ້ນີ້ມັນຕີເລີຍເນາະ, ເຫັນບໍ່? ມັນຈະມີແມ່ເຫຼັກເນາະ, ສຳລັບທີ່ວ່າຂ້າພະເຈົ້າທີ່ວ່າອອກແບບທີ່ວ່າຫົວຕໍ່ແມ່ພິນສະແຕນເລສປະສົມແມ່ເຫຼັກເນາະ, ໂຕນີ້ເນາະ ທີ່ວ່າຂອງແຂງແນ່ນອນເນາະ. ມັນຈະແຂງແນ່ນອນເນາະ, ອອກແບບແບບນີ້ເນາະ. ມັນຈະດັນເລືອດແບບນີ້ເລີຍເນາະ, ເຂົ້າເລືອດເລີຍເນາະ. ອັນນີ້ໃຫ້ເບິ່ງວ່າມັນຈະມີສອງຝາເນາະ, ແຕ່ວ່າມໍເຕີແລ້ວກໍຮອນໂດເນາະ. ເວລາອັດໄປນີ້ທີ່ວ່າອັດໃຫ້ມັນຖືກເນາະ ເບື້ອນເນາະ, ມັນຈະເປັນແບບນີ້ເນາະ. ຊິໃຫ້ເບິ່ງເນາະ, ຫຼັງຈາກທີ່ວ່າອັດແລ້ວເນາະ ບໍ່ມີຮອຍເລີຍເນາະ, ເຫັນບໍ່? ແທ້ວ່າບໍ່ມີຮອຍນະ, ຂ້າພະເຈົ້າທີ່ວ່າຍັງບໍ່ໄດ້ໃສ່ນອກເນາະ, ແທ້ວ່າບໍ່ມີຮອຍ. ຈະດັນເລືອດແບບນີ້ເລີຍເນາະ, ເຫັນບໍ່? ປະມານນີ້ເລີຍເນາະ. ເຫັນບໍ່? ຮອຍຕ້ອງກັນນີ້ແທ້ວ່າບໍ່ເຫັນເລີຍເນາະ. ເພາະວ່າຂ້າພະເຈົ້າທີ່ວ່າກຶນເອົາເນາະ, ທີ່ວ່າບໍ່ແມ່ນລໍເອົາເນາະນີ້ເນາະ, ກຶນ 100% ເນາະ. ສຳລັບນອກນີ້ໃສ່ເປັນເບີນີ້ເນາະ, ສ່ວນນີ້ມັນຊິມີແບບນີ້ເນາະ, ປະມານນີ້ເນາະ. ສ່ວນໜຶ່ງມັນຈະມີປະມານນີ້ເນາະ. ປະມານນີ້ເລີຍເນາະ, ຂ້າພະເຈົ້າທີ່ວ່າອອກແບບໃຫ້ລູກຄ້າເນາະ, ຕາມຄວາມຕ້ອງການຂອງລູກຄ້າເນາະ. ສຳລັບຫົວຕໍ່ ຫຼືວ່າແມ່ພິນ ຂ້າພະເຈົ້າທີ່ວ່າອອກແບບໃຫ້ ແທ້ວ່າບໍ່ເຫັນຮອຍຕໍ່ເລີຍເນາະ, ເຫັນບໍ່? ມັນຈະເປັນທີ່ວ່າອັນນີ້ກຶນເອົາ ກຶນເນາະ. ຂ້າພະເຈົ້າຍັງບໍ່ທັນໄດ້ຫັນນີ້ເນາະ, ຖ້າວ່າກໍລະນີຫັນນີ້ມັນຈະເປັນແບບນີ້ເນາະ. ເຫັນບໍ່? ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ. ສຳລັບແມ່ພິນນີ້ ຂ້າພະເຈົ້າທີ່ວ່າອອກແບບໄດ້ຕັ້ງແຕ່ສອງຫູຈົນຮອດ 50 ຫູເນາະ, ຂ້າພະເຈົ້າທີ່ວ່າອອກແບບໄດ້ໝົດເນາະ. ອັນນີ້ທີ່ວ່າຈະເປັນທີ່ວ່າແປດລຸ້ນເນາະ, ໂຕນີ້ເນາະ, ເບີນີ້ສີ່ເນາະ, ເບີນີ້ສີ່ເນາະ. ມັນຈະເປັນແປດລຸ້ນເນາະ, ປະມານນີ້ເລີຍເນາະ. ອັນນີ້ທີ່ວ່າຂ້າພະເຈົ້າທີ່ວ່າອອກແບບໃຫ້ລູກຄ້າໂດຍຕົງເນາະ. ອັນນີ້ຕິດທີ່ວ່າຕິດຂີ້ເຫຍື້ອເນາະ, ຕິດຂີ້ດິນເນາະ. ເມື່ອກີ້ຂ້າພະເຈົ້າທີ່ວ່າຂີ້ດິນ ຂອງເມື່ອກີ້ມັນຈະເປັນແບບນີ້ ໃໝ່ 100% ເນາະ. ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ, ສຳລັບແມ່ພິນ ຫຼືວ່າຫົວຕໍ່ນີ້ ປະມານນີ້ເລີຍເນາະ. ຜູ້ໃດຢາກໄດ້ໄປໄດ້ ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ, ມາດຕະຖານດີແນ່ນອນເນາະ. ສຳລັບແມ່ພິນນີ້ ຖ້າວ່າບໍ່ໄດ້ມາດຕະຖານດີ ຍິນດີຈ່າຍເງິນຄືນ 100% ເນາະ. ສຳລັບແມ່ພິນນີ້ເນາະ ປະມານນີ້ແຫຼະເນາະ. ແທ້ວ່າບໍ່ມີຮອຍເນາະ, ດຽວຂ້າພະເຈົ້າຊິຊູມຂະຫຍາຍເບິ່ງເນາະ. ແທ້ວ່າບໍ່ມີຮອຍຕໍ່ເລີຍ ເຫັນບໍ່? ເຫັນບໍ່? ປະມານນີ້ແຫຼະເນາະ, ທີ່ວ່າແມ່ພິນທີ່ວ່າມາດຕະຖານນີ້ ຂ້າພະເຈົ້າທີ່ວ່າສົ່ງອອນລາຍໄປເທສເອົາແມ່ພິນນີ້ເນາະ. ໂຕນີ້ຂ້າພະເຈົ້າສົ່ງໃຫ້ທາງນະຄອນຫຼວງເນາະ, ນະຄອນຫຼວງເຂົາເຈົ້າສັ່ງມາສີ່ອັນເນາະ, ສີ່ອັນ ແຕ່ເຂົາເຈົ້າມາລະບຽບໃຫ້ອັນໜຶ່ງອັນດຽວເນາະ, ເພາະວ່າແຕ່ລະອັນຄືກັນໝົດເນາະ. ປະມານນີ້ແຫຼະເນາະ. ລູກຄ້າທ່ານໃດຕ້ອງການແມ່ພິນ ຫຼືວ່າຕ້ອງການລູກຫຍັງຕ່າງໆ ເຮົາສາມາດທັກຫາອິນບັອກຫາໄດ້ເນາະ, ແນ່ 100% ເນາະ. ອັນນີ້ຈະບໍ່ແມ່ນກົວເນາະ, ມັນຈະເປັນເຫຼັກແທ້ 100% ເນາະ. ຕອກຂອງເຂົາເຈົ້ານີ້ບໍ່ ກະເຈເຂົາເຈົ້າບັດເລີຍ. ແຕ່ວ່າໂຮມນີ້ມັນບໍ່ເປັນຫຍັງ ບໍ່ມີຮອຍເນາະ. ປະມານນີ້ເນາະ, ແມ່ພິນທີ່ຂ້າພະເຈົ້າທີ່ວ່າອອກແບບນີ້ເນາະ, ມັນເປັນສະແຕນເລສປະສົມແມ່ເຫຼັກເນາະ ໂຕນີ້ເນາະ. ປະມານນີ້ເລີຍເນາະ, ມາດຕະຖານດີ 100% ແນ່ນອນເນາະ. ປະມານນີ້ ຄວັນໜາ ບໍ່ສາມາດທີ່ວ່າຂີ້ເໝຍໄດ້ເນາະ 100% ເນາະ. ເພາະຂ້າພະເຈົ້າທີ່ວ່າເຮັດໂດຍສະແຕນເລສເນາະ ໂຕນີ້ເນາະ, ເຫັນບໍ່? ມັນຈະເຂົ້າລວດເລີຍເນາະ. ອອກແບບແບບນີ້ເນາະ, ສະແຕນເລສແບບນີ້ເນາະ ທີ່ວ່າໄດ້ມາດຕະຖານ ແມ່ພິນເນາະ. ຜູ້ໃດສົນໃຈສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 9182670 9 ເນາະ, ເບີໂທຂອງຂ້າພະເຈົ້າ 9182670 9 ເນາະ, ຫຼືວ່າຕິດຕໍ່ມາຫາທາງຢູ່ໃຕ້ຄລິບວິດີໂອຂອງຂ້າພະເຈົ້ານີ້ເນາະ. ມັນຈະມີທາງຊື່ພີຊີບີອາສານີ້ຈະເປັນຊ່ອງຢູທູບເນາະ, ເບີໂທ ແລະ ເບີແອັດແມ່ນ 9182670 9 ເນາະ, ແລະ ຊ່ອງທາງການຕິດຕໍ່ຂອງຂ້າພະເຈົ້າມັນຈະມີຢູ່ໃຕ້ຄລິບວິດີໂອນີ້ເນາະ, ບໍ່ວ່າຈະເປັນເຟສບຸກ ເຕເລແກຣມ ໄວເບີ ວັອດແອັບ ຊາໂລເນາະ. ມັນຈະມີລິ້ງເນາະ ຢູ່ໃຕ້ຄລິບນີ້ເນາະ ຄລິກເຂົ້າໄປຢູ່ໃຕ້ຄລິບນີ້ເນາະ ປະມານນີ້ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ວິດີໂອນີ້ທີ່ວ່າກົດໄລກົດແຊອອກໄປເນາະ ຖ້າຜູ້ໃດທີ່ວ່າຍັງບໍ່ທັນຕິດຕາມ ຫຼືວ່າຕິດຕາມ.